ະຫວັດຂອງຄົນເຈັບແມ່ນ ມີຊື່ວ່າ ພໍ່ແຄນ ອາຍຸ 45 ປີ, ມາຈາກບ້ານທົ່ງຫວາຍ ເມືອງປາກຊ່ອງ ແຂວງຈຳປາສັກ. ຄົນເຈັບເຂົ້າມາໂຮງໝໍດ້ວຍອາການເປັນໄຂ້ສູງ. ເຊິ່ງເຮົາຈະເຂົ້າໄປຫາອັນນີ້ຄົນເຈັບແລະແຈ້ງ. ໂດຍ ສະບາຍດີພໍ່, ພໍ່ຊື່ຫຍັງເດ? ໂດຍ ອາຍຸເທົ່າໃດເດ? ໂດຍ ຢູ່ທີ່ບ້ານເມືອງແຂວງໃດເດ? ໂດຍ ລູກມີຊື່ວ່າ ບຸນທະວີເດີ, ມື້ນີ້ມາຮຽນຫັດຖະການການສັກຢາໃຫ້ພໍ່, ເຊິ່ງເປັນນັກສຶກສາຢູ່ໃນ ທີ່ລູກເປັນນັກສຶກສາຢູ່ໃນຂະແໜງນີ້ເນາະ ທີ່ລົງຝຶກງານ. ໂດຍ ຊຶ່ງວ່າພໍ່ເຂົ້າມາໂດຍອາການໄຂ້ສູງເນາະ, ຊຶ່ງວ່າເຮົາຈະມາສັກຢາເພື່ອລົດໄຂ້ໃຫ້ພໍ່ເນາະ. ຈຸດປະສົງໃນການສັກຢານີ້ເພື່ອບັນເທົາອາການໄຂ້ຂອງພໍ່ ເພື່ອເຮັດໃຫ້ພໍ່ນັ້ນ ອັນນີ້ ອຸນຫະພູມຮ່າງກາຍນັ້ນລົດລົງ. ໂດຍ ຊຶ່ງຢາທີ່ທ່ານໝໍເພິ່ນໄດ້ຈັດຕຽມໃຫ້ຍາດຄົນໄຂ້ຈັດຕຽມໄວ້ ເອົາໄວ້ໃສເດເຈົ້າ? ອໍ ຢູ່ຂ້າງຕຽງເນາະ. ໂດຍ ຊັ້ນລູກຂໍອະນຸຍາດເດີ ຍາດຄົນເຈັບມາເນາະ ແລ້ວກໍຈະກວດເບິ່ງຢາວ່າກົງກັບ ກວດເບິ່ງຢາວ່າກົງກັບທ່ານໝໍໄດ້ ອັນນີ້ ສັ່ງໄວ້ບໍ່ ໃນໃບສັ່ງຢາທີ່ໄດ້ຕຽມມາໄວ້ເນາະ ແລ້ວກໍເບິ່ງວັນເດືອນປີທີ່ເບິດອາຍຸຂອງຢາທັງສອງຫຼອດ ເບິ່ງສີ ແຕ່ວ່າມີການປ່ຽນແປງໄປຫຼາຍບໍ່ຂອງສີ ມັນຈະກວດສອບແບບອັດຕະໂນມັດ. ໂດຍ ຂໍອະນຸຍາດນະ. ດຽວເຮົາຈະມາລ້າງມື ລ້າງດ້ວຍນ້ຳສະບູເນາະ ຂັ້ນຕອນທຳອິດ. ຈາກລ້າງມືແລ້ວຈະມາໃສ່ສົບມື ສົບມືທີ່ໃສ່ແມ່ນສົບມືສະອາດ. ຜ້າແສມາຫ້ອງ ສຳລີແຫ້ງມາສາມກ້ອນ ສຳລີປຽກຫ້າກ້ອນ. ເບິ່ງສະແດງວັນເດືອນປີທີ່ຜະລິດ, ວັນເດືອນປີທີ່ເບິດອາຍຸ ແລະກະຮອຍຈີກຂາດ. ມັນຈະມາແຈ້ງທີ່ໜູທັກຫຽນ ຫົວດູດກໍເບິ່ງແບບດຽວກັນກັບຂອງສະແດງ ໂດຍມີວັນເດືອນປີ ຮອຍຈີກຂາດ. ຢາກໍຈະໄດ້ກວດສອບເບິ່ງວ່າຢາກົງກັບອັນນີ້ໃບສັ່ງຢາບໍ່. ຖ້າກວດວ່າກົງແລ້ວກໍກວດເບິ່ງວັນເດືອນປີທີ່ຜະລິດ ແລະ ວັນເດືອນປີເບິດອາຍຸຂອງຢາ. ຈະກວດສອບແລ້ວ ມາທຳຄວາມສະອາດໂດຍໃຊ້ສຳລີ. ກ່ອນຈະທຳຄວາມສະອາດ ຂໍປ່ຽນຫົວກ່ອນ. ປ່ຽນເປັນຫຼອດ ນຳສຳລີປຽກມາເຊັດບໍລິເວນປາກຂອງກັນປະມານສອງຫາສາມຮອບ. ຫຼັງຈາກນັ້ນກໍສັງເກດເບິ່ງຮອຍຈຸດເນາະ ວ່າສີໄປທາງໃດ. ໃນລະຫວ່າງທີ່ຫັກ ໃຫ້ຫັນອອກໄປທາງທີ່ບໍ່ມີຄົນຢູ່ເນາະ ແລະ ຖິ້ມລົງຖັງຂີ້ເຫຍື້ອເກັບໄວ້ ຕຽມໄວ້ສຳລັບໃສ່ຫຼອດແກ້ວ ແລະ ຂອງແຫຼມຄົມ. ສຳລີປຽກມາແຊ່ໃນບໍລິເວນຂອງຈຸກອັດຂອງຢາຝຸ່ນ. ເປັນຢາຝຸ່ນ ຢາປະຫຼາດທີ່ເຮົາຈະໄດ້ປະສົມ. ຈາກນັ້ນສັ່ນຢາໃຫ້ເຂົ້າກັນ. ຫຼັງຈາກສັ່ນຢາແລ້ວເນາະ ເຮົາຕ້ອງສັງເກດເບິ່ງວ່າ ຢາມີການຕົກຕະກອນບໍ່ ຢາລະລາຍເຂົ້າກັນດີບໍ່ ແລະ ສີຢາເປັນແບບໃດ. ຫຼັງຈາກກວດສອບແລ້ວ ເຮົາຈະມາດູດໃໝ່. ແລ້ວກ່ອນຈະດູດ ເຮົາຈະໄດ້ດຶງ ເພື່ອເອົາອາກາດອອກໄປເນາະ ໃນປະລິມານທີ່ຈະໃສ່ກັບປະລິມານຂອງຢາ. ດີດອາກາດທີ່ຈັບໂຕກັນຢູ່ກ້ອນດຸ່ມເນາະ ຂຶ້ນມາ. ຈະເຂົ້າໄປຫາຄົນເຈັບ. ຂໍອະນຸຍາດນະ ດຶງຜ້າຫົ່ມຂອງຄົນເຈັບລົງ ແລະ ແກະສົ້ງຂອງຄົນເຈັບອອກ ໂດຍເຮົາຈະໃຊ້ການແບ່ງກົ້ນອອກເປັນສີ່ສ່ວນ ໂດຍຈະເລີ່ມຈາກກະດູກເອລິອັກ ຫາສະຕາກຣຳ ແລ້ວກະພາຍໃນດ້ານໃນຈະຫາເຊກຣຳ ຫາກົ້ນກົບ ປະມານນີ້ເນາະ. ແລະ ດ້ານລຸ່ມເຮົາຈະຮອງຕາມກົ້ນ ຈົນໄປຫາກະດູກ ຈົນໄປຫາໜ້າຂາເນາະ. ຈາກນັ້ນເຮົາຈະແບ່ງກົ້ນອອກເປັນສີ່ສ່ວນ ແລ້ວເຮົາຈະເອົາສ່ວນທຳອິດ ສ່ວນທີໜຶ່ງ ດ້ານເທິງ ດ້ານເທິງຂ້າງນອກເນາະ. ແນ່ນອນວ່າກ່ອນຈະສັກ ເຮົາຈະຕ້ອງໄດ້ຕຽມສຳລີແຫ້ງ ແລະ ສຳລີປຽກ. ເຮົາຈະເຊັດ ໃຊ້ສຳລີປຽກໃນການເຊັດໃນບໍລິເວນທີ່ເຮົາຈະສັກ. ຈັບເຂັມເປັນມຸມ 90 ອົງສາ ເປີດບໍລິເວນໜັງທີ່ຈຸດເຮົາຈະສັກ ຈັບເຂັມຕົງເຂົ້າເປັນ 90 ອົງສາ ໃຊ້ທິດຫຼັກການການແທງໄວ ປ່ອຍຢາຊ້າ ຖອດໄວ. ຈັບເຂັມໄວ້ ຄ່ອຍໆປ່ອຍຢາ ຄ່ອຍປ່ອຍ. ຖອດອອກໄວ້ ທຳການນຽນ ນຽນພໍແຕ່ວ່າບໍ່ໃຫ້ກ້າມເນື້ອມັນເຄັ່ງໂຕແຮງຈົນເກີນໄປ. ເຊິ່ງເຮົາທຸກຄັ້ງເຮົາຈະຕ້ອງໄດ້ດຶງເພື່ອທົດສອບວ່າມີການຫຍັງບໍ່ ແຕ່ວ່າເມື່ອກີ້ເຮົາດຶງຢູ່ເນາະ ບໍ່ມີເລືອດຫຍັງຂຶ້ນ ແຕ່ວ່າບໍ່ໄດ້ບອກໄວ້. ແລ້ວກໍລະຫວ່າງນັ້ນຕ້ອງຖາມຄົນເຈັບວ່າມີອາການມຶນບໍ່. ຫຼັງຈາກນີ້ແລ້ວ ເຮົາຈະໃສ່ສົ້ງຄົນເຈັບ ສົ້ງຜ້າຫົ່ມຄື ແລ້ວນີ້ເຮົາຈະເກັບອຸປະກອນເນາະ ແລະ ສັງເກດອາການຂອງຄົນເຈັບໄປນຳ. ກົດເຂັມ ໂດຍເຂັມນີ້ເຮົາຈະຖິ້ມລົງໃນຂີ້ເຫຍື້ອແຫຼມຄົມ ສ່ວນສຳລີເຮົາຈະໄດ້ຖິ້ມລົງໃນ ລວມໃສ່ກັນກ່ອນ ແລ້ວກໍສະແດງເຮົາຈະຖິ້ມລົງຖັງ ແລ້ວເຮົາຈະເທລົງຖັງຂີ້ເຫຍື້ອນະ ທີ່ເຮົາຕຽມໄວ້ ແລະ ເຮົາຈະມາເຂົ້າໃຫ້ສຸຂະສຶກສາຄົນເຈັບກ່ອນເນາະ ເຮົາຈຶ່ງຈະມາຈົດບັນທຶກ. ໂດຍ ພໍລູກໄດ້ສັກຢາແລ້ວໃຫ້ໄດ້ເອົາເດີ ມີແຕ່ວ່າໃຫ້ພໍ່ນັ້ນນອນພັກຜ່ອນນະ ຖ້າເກີດມີອາການຜິດປົກກະຕິໃດໆ ກໍໃຫ້ເອີ້ນລູກ ເຊັ່ນ ອາການຜິດປົກກະຕິຈະມີອາການປວດກ້າມຊີ້ນຮຸນແຮງ, ການມຶນຂາ ແລ້ວກໍອາການທີ່ພໍ່ຮູ້ສຶກວ່າຜິດປົກກະຕິ ຫຼືວ່າບໍ່ສະບາຍໃດໆ ກໍສາມາດບອກລູກໄດ້ເດີ. ບອກລູກນຳພະນັກງານພະຍາບານ, ພະນັກງານແພດ ແລະ ໃນພະແນກຕ້ອນຮັບໄດ້. ໂດຍ ຂໍໃຫ້ພໍ່ພັກຜ່ອນເດີ. ໂດຍ ຂໍຂອບໃຈພໍ່ທີ່ໃຫ້ຄວາມຮ່ວມມື. ຫຼັງຈາກສຸຂະສຶກສາຄົນເຈັບແລ້ວ ເຂົາຈະອອກມາທຳຄວາມສະອາດຕົວເອງ. ຈະໄດ້ໃຊ້ແອລກໍຮໍໃນການລ້າງ ແອລກໍຮໍ ຫຼືວ່ານ້ຳສະບູຫຍັງກໍໄດ້ເນາະ. ມີແຕ່ລາຍມືໄດ້ແລ້ວ ຈະມາຈົດປະຫວັດຂອງຄົນເຈັບ. ປະຫວັດ ຫຼັງຈາກສັກຢາແລ້ວເນາະ ເຮົາເບິ່ງປະຫວັດຂອງຄົນເຈັບແລ້ວ. ພໍ່ແຄມ ອາຍຸ 45 ປີ ທີ່ບ້ານທົ່ງຫວາຍ. ພໍ່ແຄມ ອາຍຸ 45 ປີ ບ້ານທົ່ງຫວາຍ ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງເຂົ້າມາດ້ວຍອາການໄຂ້ເນາະ. ເຮົາໄດ້ໃຫ້ຢາປາຣາເຊຕາມອນ 1000 ມິລລີກຣາມ ເຊິ່ງປະມານ 2 ເຊເຊ ໃນມື້ນີ້ ເຊິ່ງເປັນວັນທີ 4 ເດືອນ 7 ເນາະ ເຊິ່ງເຂົ້າທາງກ້າມຊີ້ນ. ຫຼັງຈາກໃຫ້ຢາແລ້ວ ຄົນເຈັບບໍ່ມີອາການຜິດປົກກະຕິໃດໆ ແລະ ບໍ່ແພ້ຢາ. ຈົດບັນທຶກແລ້ວເນາະ. ໂດຍ ຂໍຂອບໃຈ.